ຄືເຮົາໄປຊ່ວງນີ້ກໍຍາກເວລາໄປທຸກຄົນເລີຍເນາະ ເພາະວ່າ ເປັນຈັ່ງໃດ ເຂົ້າປ່າເທື່ອແລກນີ້? ໂອ້ 30 ກະດົງ 30 ກະດົງ ໂອ້. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ບໍ່ວ່າຈະເປັນ FC ພາຍໃນ ແລະ ພາຍນອກເນາະ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງນາຍພານຄືເກົ່າຄືເດີມເນາະ. ເອົາ ມື້ນີ້ເຮົາກະຊິເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍເນາະ ກະຄືວ່າຝົນຕົກພາຍຸເຂົ້າ ເຮົາບໍ່ໄດ້ຕັດເຂົ້ານະມື້ນີ້ ກະເລີຍຊິເຂົ້າປ່າເຂົ້າດົງກັບທີມງານເຮົາແຫຼະ ບ່າວຮຽງ ແລ້ວກະຫົວໜ້າໃຫຍ່ເນາະ ແລ້ວກະບ່າວສັນຍາ ແລ້ວກະນ້ອງເພິ່ນເນາະ ເພິ່ນມາແຕ່ເມືອງຊົນພຸ້ນແຫຼະ. ສ່ວນແມ່ທັບກຸ້ງເພິ່ນບໍ່ໄດ້ໄປທຸກຄົນເອີຍເນາະ ແລ້ວກະໜຶ່ງມາກະຊິໄປສູ່ອາພານໃຫຍ່ຢູ່ພຸ້ນ ກັບພານຕ້ອມເນາະ ກັບພານມອງ ຈັກເພິ່ນຊິໄປບໍ່ໄປເນາະ. ເອົາ ເຮົາໄປຊ່ວງນີ້ ເຮົາ ຫຼັກໆແລ້ວເຮົາກະຊິໄປຢາມກັບຫຼັກເຮົາແຫຼະທຸກຄົນເອີຍເນາະ. ເຮົາບໍ່ໄດ້ຢາມເຫິງເດ້ ເປັນສອງສາມທິດ ສອງທິດແລ້ວທຸກຄົນເອີຍ ເຮົາບໍ່ໄດ້ໄປເນາະ. ຄືບ່າວຮຽງເພິ່ນໄປອົງໜຶ່ງ ເພິ່ນກໍໝານໝູນ້ອຍໂຕໜຶ່ງເນາະ ແຕ່ເພິ່ນຢາມຂອງເພິ່ນເດ້ ເພິ່ນບໍ່ໄດ້ຢາມຂອງນາຍພານເນາະ ເພິ່ນບໍ່ຮູ້ຈັກວ່ານາຍພານໃສ່ຢູ່ໃສເນາະ ເພິ່ນກໍໄດ້ຢາມຂອງເພິ່ນ. ເອົາ ໄປລຸ້ນກັນທຸກຄົນເດີ ວ່າເຂົ້າປ່າເຂົ້າດົງງວດນີ້ ເຮົາຊິໝານຫຍັງແດ່ເນາະ. ນີ້ທີມງານເຮົາມາແລ້ວ ໄປ ຖ້າບໍ່ຕີກ່ອນ ຍັງຖ້າບໍ່ຕີ ບໍ່ມາໄປປະ ເພິ່ນອອກມາແລ້ວບໍ່? ຊິບໍ່ອອກມາແລ້ວບໍ່ ໂທບໍ່ຕິດ. ໂອ້ ໂທບໍ່ຮັບ. ເອົາ ຍັງຖ້າບໍ່ຕີຢູ່ທຸກຄົນ. ໄປບໍ່ ພານກຸ້ງ? ພານກຸ້ງຫັ້ນຕິດທຸລະແຮງເລີຍ ຕິດທຸລະ. ໂອ້ຍ ໄປຕິ ຄັນບໍ່ແມ່ນເຖົ້າຕີນະ. ນີ້ທີມງານເຮົາກະ ໜຶ່ງ ສອງ ທີມງານໃໝ່ເນາະ. ບ່າວສັນຍາ ແລ້ວກະທີມງານໃໝ່ ແລ້ວກະບ່າວຮຽງ ວ່າຊິມາຮຽນວິຊານຳເຈົ້າໄດ້ເດ ຫັ້ນໃດ ກະນາຍພານເອງບໍ່? ຊິມາຮຽນວິຊາ. ແມ່ນ. ໂອ້ຍ ໂອ້ຍ ພານມອງພຸ້ນດີ ໄປຮຽນນຳພານມອງ. ຮຽນນຳພານມອງເນາະ. ພານມອງນີ້ຕີບາດດຽວ ບ່ອນດຽວສາມໂຕ ພານມອງເຮັດ. ໂອ້ ຂຶ້ນໄປຫວ່າງໃດນີ້ ໄປເອົາບ່ອນເກົ່າອີກ. ແນະ ຫວ່າງລາວໄລ່ສອງໂຕວ່າຫັ້ນ ລາວຍິງຖືກສອງໂຕແລ້ວ. ແຕ່ໂຕໜຶ່ງຫັ້ນບໍ່ເຫັນຫັ້ນເດ້ ໄປທີຫຼັງໄປຕາຍຢູ່ຂ້າງກັນ. ຊັ້ນເຮົາໄລ່ສາມໂຕຊຸດນະ. ໂອ້ ພໍແລ້ວເນາະ. ບໍ່ໄດ້ເນົ່າບໍ່ ຂຶ້ນໄປຫາ? ຄັບ ເນົ່າກໍບໍ່ປານໃດ ເຮັດປາແດກກໍໄດ້ກິນ ໜັງມັນກໍຍັງກິນໄດ້ເດ້ ໜັງມັນ. ສະແດງວ່າມື້ນັ້ນຫາເຮົາໄດ້ສາມຜູ້ໃດເນາະ. ເຮົາໄດ້ສາມມື້ນະ. ໃຫຍ່ສ່ຳກັນບໍ່ແຫຼະ? ສ່ຳກັນເບິດ. ໃສແຫຼະ ບໍ່ໄປນຳບໍ່? ໂອ້ຍ ເຈັບຂາ ເຈັບຂາ ເຊົາກ່ອນທຸກຄົນ. ໂອ້ຍ ນີ້ໆ ເອົາ ນີ້ໆ ຊິດຶງມາໃຫ້ຢຽບນີ້ ເອົາ ເອົາບໍ່? ໂຕນີ້ມັນຊິເປັນ ນີ້ ດຶງນ້ຳກະຈັບມາໃຫ້ຢຽບອີກ. ຕອນນີ້ກະຍັງຖ້າບ່າວຕີຢູ່ເນາະ ຈັກເພິ່ນອອກມາແລ້ວຫຼືບໍ່ ເພາະວ່າເພິ່ນກະໂທຫາກະບໍ່ຕິດຊ່ວງນີ້ເນາະ. ໄປ ໄປ ເດີນທາງຕໍ່ບັດນີ້ທຸກຄົນ. ບ່າວວຽງ ແລ້ວກະບ່າວສັນຍາໄປກ່ອນ. ມີແຕ່ມືດຝົນທຸກຄົນເອີຍ ຕັດເຂົ້າກໍບໍ່ຫັນຕັດ. ໂອ້ຍ ພາລົດລົ້ມໝ່ອງໃດເດນີ້ທຸກຄົນເອີຍ. ຝົນຕົກລະທາງເລີຍທຸກຄົນເອີຍ ກຳລັງຮອດບ້ານນານເນາະ ຝົນຕົກລັດເລີຍ. ວ່າຫັ້ນຄືວ່າແຈ້ງຢູ່ ບັດມາບັດນີ້ວ່າຕົກລັດທາງ. ໂອ້ຍ ປຽກຢູ່ໃສເດທຸກຄົນເອີຍ ທາງກໍເປື້ອນນີ້. ປຶບ ປຶບ ນີ້ ເອົາ ຈັ່ງໃດກໍແຂ່ງຝົນໄປເລີຍແຫຼະມື້ນີ້ທຸກຄົນເອີຍ ເພື່ອຮອດເຮືອນພານໃຫຍ່ເນາະ. ແລ້ວກໍຂົນເຂົ້າປົບຟ້າປົບຝົນ. ແລ້ວແນ່ແຕ່ມີຮົ່ມຂາມເລີຍ. ໂອ້ຍ ໄປຮອດເຮືອນພານໃຫຍ່ກ່ອນກໍບໍ່ ຍັງຕົກຝົນນີ້ກໍດີທຸກຄົນເອີຍ. ຄືເຮົາໄປຊ່ວງນີ້ກໍຍາດເວລາໄປທຸກຄົນເອີຍເນາະ ເພາະວ່າກະເທີນຝົນມັນໄດ້ຕົກແລ້ວກໍໄດ້ຂຶ້ນໄປເລີຍ ໄປເບິ່ງກັບຫຼັກເຮົາຫັ້ນແຫຼະ. ເມີນເທົ່າໃດທຸກຄົນ ຝົນຕົກນີ້ທາງນີ້. ອຶບ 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 ພານດຽງຍັງບໍ່ທັນມາຢູ່ກັບຫົວໜ້າໃຫຍ່. ໂອ້ຍ ຕອນນີ້ເຮົາກໍມາຮອດເຮືອນພານໃຫຍ່ທຸກຄົນເອີຍ. ໂອ້ ທາງຍາກຂະໜາດເພື່ອຊິຮອດ ປຽກເດ້ທຸກຄົນ ຝົນຕົກຫ້ຳລະທາງເນາະ. ນີ້ພານໃຫຍ່ເພິ່ນເຮັດ ຈັກເພິ່ນເຮັດອີ່ຫຍັງຢູ່ນີ້. ບໍ່ໄດ້ຕັດເຂົ້າບໍ່? ຕັດຈັ່ງໃດ ຄົນມືຖີບຢູ່ຍັງວ່າ. ໄປ ໄປຍ່າງນຳກັນຊັ້ນ. ໄປຈັ່ງໃດ ຖ້າວ່າຝົນຢຸດນີ້ກໍພໍຊິໄດ້ຕັດມື້ອື່ນ. ແຫມ ມື້ອື່ນເຂົາກໍຕັດຄືກັນ. ແຕ່ເບິ່ງຕິມັນຫຍຸ້ງບໍ່ຖີບ. ຄືກັນ ຄືກັນ ຍັງກໍສ່ຳດຽວກັນ ຍັງນີ້. ໄປຍ່າງນຳກັນ ໄປຍ່າງ. ເຮັດອາວຸດໃຫ້ພາຕ້ອມຢູ່. ນີ້ຫວາ? ໂອ້ ຄັກເນາະ. ຄັກ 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 ຄັກ. ນີ້ ທີມງານເຮົາກໍມາຮອດແລ້ວຄັນໜຶ່ງ. ໃສລະຄັນໜຶ່ງ? ໂອ້ ໂຕລົດຂ້ອຍຕົກລົງທາງ ຂ້ອຍຄ່ອຍຂີ່ມາເດີ. ຢາກຫຼາຍພຸ້ນ. ພານດຽງກ່ອນທຸກຄົນເອີຍ ຍັງບໍ່ທັນເຫັນມາເນາະ. ກໍບ່າວຕີ ບ່າວຕີຈັກໄດ້ມາບໍ່ໄດ້ມາ. ຖາມບ່າວຕີຈົນຄ່ຳມື້ນີ້. ເອົາ ໄປ ບັດນີ້ເດີນທາງຕໍ່ທຸກຄົນເອີຍ. ເດີນທາງມື້ນີ້ກໍຄືອຸປະສັກຂອງເຮົານີ້ກໍຄືຝົນນີ້ແຫຼະ. ຫ້ວຍ ພານມອງບໍ່ໄດ້ໄປບໍ່? ໂອ້ ຂາດພານມອງອີກຜູ້ໜຶ່ງທຸກຄົນເອີຍເນາະ. ກໍຄືວ່າແຫຼະ ໄດ້ຍິນເພິ່ນວ່າວັນເສົານີ້ຊິພົນເຂົ້ານະ. ຫົວໜ້າທີມໄປແທນເພິ່ນມື້ນີ້. ເອົາ ອຸປະສັກແຮງອີ່ຫຼີມື້ນີ້. ລ້ຽວໄປເທິງພູກໍມືດຕຶບເລີຍ ມີແຕ່ຂີ້ຟ້າຝົນເລີຍທຸກຄົນ. ຈັກຊິໄດ້ໄປນອນຢູ່ໃສເນາະ. ຢ້ານຊິໄປບໍ່ຮອດຖຽງເຮົາບໍ່ຈັກ ຫົວໜ້າເອີຍ. ຂ້າມຫ້ວຍລະຫາງບໍ່ໄດ້ນີ້ ກໍນອນຢູ່ຖ້ຳມິນນີ້ກໍແລ້ວແລ້ວເດ້ນີ້ເນາະ. ມື້ອື່ນຈັ່ງໄປຢາມເອົາເນາະ. ກັບຫຼັກເຮົາ ໄປຊ່ວງນີ້ຫັ້ນ ຈັ່ງໃດກະໃຫ້ໄດ້ຢາມກັບຫຼັກໃຫ້ໄດ້ເດ້ທຸກຄົນເອີຍເນາະ. ເພາະວ່າເຮົາມີໂອກາດເທື່ອດຽວນີ້ເນາະ ມາເນາະ. ກະຄືວ່າເຮົາມາຊ່ວງນີ້ກະເຫິງເຕີບ ຈັ່ງຊິໄດ້ມາອີກ. ພຸ້ນແຫຼະ ພົນເຂົ້າພົນນ້ຳແລ້ວພຸ້ນ ຈັ່ງຊິໄດ້ຂຶ້ນໃໝ່. ໄປບັດນີ້ ໄປເລີຍໄດ໋ບັດນີ້ເນາະ. ຖືວ່າທິດໜຶ່ງ ສີ່ຫ້າມື້ພຸ້ນໄດ໋ ຈັ່ງຊິໄດ້ລົງເນາະ. ຖ້າວ່າເຮົາແລ້ວເຂົ້າແລ້ວນ້ຳນະທຸກຄົນເອີຍ. ໄປ ຄັກອີ່ຫຼີ. ນີ້ ມີແຕ່ນົກເຂົາຢູ່ນີ້ເນາະ. ນົກເຂົາຄັນມ່ວນໆທັງນັ້ນເລີຍ. ຝົນຕົກແຮງເຕີບເລີຍເນາະ. ນ້ຳຈົນໄຫຼລົງຫັ້ນເນາະ. ນີ້ຄືຊາວບ້ານເພິ່ນກະ ຜູ້ແລ້ວກະແລ້ວແຫຼະເຂົ້າທຸກຄົນ ຜູ້ຍັງກະຍັງເນາະ. ພຸ້ນ ທາງພຸ້ນຍັງຢູ່ ແຕ່ແຖວທາງນີ້ຢາກແລ້ວໄປເບິດແລ້ວທຸກຄົນເອີຍ. ໂອ້ ບ່ອນນີ້ຄືຊິສັນຍານດີຂະໜາດເນາະ ສັນຍານເຕັມເລີຍເນາະ. ມາແຕ່ລະເທື່ອກໍເຫັນແຕ່ເຕັມແຕ່ຢູ່ບ່ອນນີ້ ຖືວ່າສັນຍານດີບ່ອນນີ້. ບໍ່ຄ່ອຍມີສັນຍານດອກທຸກຄົນເອີຍເນາະ ມີແຕ່ບ່ອນເພິ່ນຢືນເຫຼັ້ນນີ້ແຫຼະສັນຍານ ເພາະວ່າໃນບ້ານນີ້ ຫຼັກ 7 ຫຼັກ 5 ຫຼັກ 9 ນີ້ຢາກເຫຼັ້ນຍາກທຸກຄົນເນາະ. ນອກຈາກບ່ອນເພິ່ນຢືນນະ ຄືວ່າຫຼັງພູໂລດເນາະ ແຕ່ຂະໜາດເຮືອນພານໃຫຍ່ກໍຍັງບໍ່ຄ່ອຍມີສັນຍານນະທຸກຄົນ. ຕອນນີ້ກຳລັງຮອດຕີນພູທຸກຄົນເອີຍ ເວລາກະ 5 ໂມງເຄິ່ງແລ້ວ ຂຶ້ນຮອດຫຼັງພູນີ້ກະເກືອບຊົ່ວໂມງພຸ້ນແຫຼະທຸກຄົນເອີຍເນາະ. ຈັກຊິໄປຮອດໃສມື້ນີ້ ຝົນກໍມືດເລີຍຢູ່. ບໍ່ໄດ້ຂຶ້ນເທິງເລີຍ ເປັນທິດໜຶ່ງທິດປາຍລະ ເມື່ອຍເດ້ທຸກຄົນ ນານໆເຮົາມາຍ່າງທີໜຶ່ງ. ໄປຖ້າຢູ່ຫຼັງພຸ້ນກໍໄດ້. ຈັ່ງເຮົາກໍເຊົາເມື່ອຍເຫິງເຕີບເນາະ ເພື່ອທີມງານເຮົາຂຶ້ນຮອດ. ກໍໃຄຢູ່ດອກ ມີແຕ່ຜູ້ບ່າວຢູ່ນຳຫຼັງທຸກຄົນເອີຍເນາະ. ຄືເຮົາພໍ່ລູກພໍ່ເມຍຂຶ້ນໄປກ່ອນເພິ່ນ ໄປນັ່ງພັກຜ່ອນຖ້າເພິ່ນຢູ່ເທິງພຸ້ນແຫຼະ. ຜູ້ເຖົ້າກໍພໍຜູ້ເຖົ້າເດ້ມານຳນີ້ເນາະ. ໃຄແນ່ພໍ່ໃຫຍ່ຈ່ອຍບໍ່ໄດ້ຮ່ວມງານນຳ ຈະເຫິງປານໃດ ຄິດຮອດພໍ່ໃຫຍ່ຈ່ອຍນີ້. ພໍຄິດຮອດລາວຫັ້ນ ລາວຢູ່ທັບນີ້ ໂອ້ຍ ລາວເຮັດຮຽບຮ້ອຍ ພໍ່ໃຫຍ່ຈ່ອຍນີ້ ຍ່ອງລາວໂຕນັ້ນ. ເອີ້ນພານມອງຫັ້ນ ເອີ້ນເພັດຊະຄາດໃດ໋. ເພິ່ນຖາມປັບເພັດຊະຄາດມາແລ້ວບໍ່ ເພິ່ນວ່າເດ້. ເມື່ອຍເດ້ ເມື່ອຍ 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 ເມື່ອຍ. ບໍ່ໄດ້ຂຶ້ນເທິງແນວນີ້ທຸກຄົນເອີຍ. ນີ້ ມືດເດ້ຊ່ວງນີ້ 5 ໂມງເຄິ່ງເດ້ກໍມືດເນາະ ມັນມືດຝົນທຸກຄົນ. ປົກກະຕິຫັ້ນມັນກະບໍ່ໄດ້ມືດດອກ ຖ້າຝົນບໍ່ຕົກ ມັນກະຍັງມີແສງແດດຢູ່. ໂອ້ຍ ເມື່ອຍແລ້ວບໍ່ ບ່າວຍາ? ເມື່ອຍແລ້ວໃດ໋. ບ່າວຍາເພິ່ນກໍເມື່ອຍແລ້ວ ເພິ່ນແຮ່ງມາໄກເນາະ. ໂອ້ຍ ຊ່ວງຝົນຕົກຊ້ຳທຸກຄົນ ເປື້ອນເບິດ ຂຶ້ນກໍຍາກເລີຍ. ຖ້າ ຫຼືວ່າເກີບບໍ່ດີນີ້ກໍມື່ນດົບເນາະເດ້ທຸກຄົນເອີຍ. ໂອ້ຍ ເມື່ອຍ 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 ເມື່ອຍ. ເອົ້າ ລໍອີກບໍ່ເຫິງດອກທຸກຄົນເອີຍ ບໍ່ເກີນ 2 ທິດດອກ 2 ທິດປາຍດອກ ຄືວ່າເຮົາກໍຊິແລ້ວເຂົ້າແລ້ວນ້ຳເບິດເນາະ ເຮົາຊິໄດ້ເອົາລົດຂຶ້ນໃນບາດນີ້. ໄປຍາວເລີຍບັດນີ້ ໄປນີ້ກະ ຫ້ວຍ ກະຄືວ່າຫັ້ນແຫຼະ ຄັນວ່າລູກເມຍອົດບໍ່ໄດ້ກະເອົາຜົວກ່ອນໂລດແຫຼະທາງບ້ານນີ້. ເຮີ ໂອ້ ບ່າວສັນຍາເພິ່ນໄປໄວອີ່ຫຼີ. ໂອ້ຍ ເມື່ອຍເດ້ທຸກຄົນເອີຍ ກຳລັງຮອດຖ້ຳແອເນາະ. ທາງກະເປັນຕາມື່ນດົບນະທຸກຄົນ. ໄປຂຶ້ນຖ້າຢູ່ເທິງເນາະ ຈັ່ງຂຶ້ນວິດບາດດຽວເລີຍ. ໂອ້ຍ ເມື່ອຍ ເມື່ອຍ ບໍ່ໄດ້ຍ່າງເຫິງເລີຍ ແນວນີ້ແຫຼະ. ໂອ້ຍ ອຶບ ອຶບ ນີ້ ໂອ້ຍ ເມື່ອຍ ເມື່ອຍ. ທີມງານເຮົາຍັງບໍ່ທັນຂຶ້ນມາຢູ່ທຸກຄົນເອີຍ ບ່າວຮຽງກັບບ່າວຍາເນາະ. ບ່າວຍາຫັ້ນໃກ້ຊິຂຶ້ນຮອດແລ້ວເດ້ ຜູ້ໜຶ່ງຫັ້ນບໍ່ຈັກຊື່ເພິ່ນ ຈັກຊື່ຈັ່ງໃດ. ບ່າວຫຼ້າກໍຍັງບໍ່ທັນຂຶ້ນມາເນາະ. ຄ່ຳກັບຖ້າບ່າວຕີທຸກຄົນເອີຍ ບ່າວຕີເພິ່ນວ່າຊິມານຳເນາະ ຖ້າເພິ່ນຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເວັນໆພຸ້ນ ຕັ້ງແຕ່ບ່າຍໂມງ ກໍບໍ່ເຫັນມາ ກໍໄດ້ມາບັດນີ້. ມາພັກຜ່ອນກ່ອນທຸກຄົນ ຈັກຄາວເນາະ ຈັກ 10-20 ນາທີ ຈຶ່ງຍ່າງຕໍ່ນະທຸກຄົນ. ເປັນຈັ່ງໃດ ເຂົ້າປ່າເທື່ອແລກນີ້? ໂອ້ ຄັນມີສະລິງຊິດີກວ່ານີ້. ໄຂມັນຕົກແຮງອີ່ຫຼີເນາະ. ປາໂທ້ ລົດຫຼາຍເຕີບ. ເອົາ ເອົາ ດຽວກໍຊິນ ດຽວກໍຊິນ. ກໍພະຍາຍາມປັບຕົວຢູ່. ແນ່ ພານມອງເພິ່ນໂທມາ. ພາລົດປີ້ນອີກແລ້ວນີ້ ພາລົດປີ້ນ ພາລົດປີ້ນ. ແມ່ນຊົ່ວສຳມາ ເຂົ້າ 10 ສອບໃນລົດ. ເຂົ້າ 10 ສອບໃນລົດ. ມື້ໃດເຈົ້າຊິຂຶ້ນ ຂຶ້ນນຳຫຼັງເດີ. ຟັງເບິ່ງສະຖານະການຜູ້ເຖົ້າກ່ອນ ເພາະວ່າມີຜູ້ເຖົ້ານຳນະ. ໂອ້ ອໍ ຊິເບິ່ງອັນນັ້ນຈັກໜ່ອຍ ໄດ້ ຢ້ານວ່າເຂົາເຈັບເປັນນິດໜຶ່ງເດ້. ກໍເລີຍຊິໂຈະກ່ອນ. ໂອເຄ ໃຫ້ມັນອັນນັ້ນກ່ອນ. ຈັກມື້ລົງມາ? ສອງມື້ ສາມມື້. ບ້ານທ້ອງແລ້ວແຫຼະ ກ່ຽວເຂົ້າກ່ຽວນ້ຳ. ເຫັນສາວໜູບໍ່ຈັກ ພາລົດປີ້ນຫັ້ນ. ໂອ້ ຊ່ວຍຄັກ. ໄປຢູ່ແຖວໃດກໍວ່າໄປ. ຖຽງຫັ້ນແຫຼະ ຖຽງເຮົາຄືເກົ່າ. ຈັກຄົນໄປ? ໄປ ເດີນທາງຕໍ່ບັດນີ້ທຸກຄົນເອີຍ. ຫຼັງຈາກເຮົານັ່ງໄດ້ປະມານ 20 ນາທີເນາະ ໄປ ທີມງານເຮົາໄປກ່ອນເດີທຸກຄົນເອີຍ. ທີມງານເຮົາອອກກ່ອນເລີຍ. ໂອ້ຍ. ເມື່ອຍ ບໍ່ໄດ້ຍ່າງເຫິງເດ້ ເມື່ອຍ. ທີມງານເພິ່ນວ່າພັກຜ່ອນກິນເຂົ້າກ່ອນທຸກຄົນເອີຍເນາະ ຈັກ 10-20 ນາທີຈັ່ງໄປຕໍ່ນະ. ນີ້ກໍໄດ້ແຕ່ເຂົ້າແລ້ວ ມາບໍ່ມີຫຍັງດອກ. ເຂົ້າກໍເຂົ້າໃໝ່ສ່ຳໃດນີ້. ໂອ້ຍ ເຂົ້າໃໝ່ເດ້ນີ້. ນີ້ຂາວບໍ່ຂາວນີ້. ໂອ້ຍ ຂາວເດ້ທຸກຄົນເອີຍ. ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າແລງນະທຸກຄົນ. ນີ້ກໍປະມານທຸ່ມໜຶ່ງແຫຼະເນາະ ເຮົາຍ່າງມາຮອດດ່ານໝິ່ນທຸກຄົນເອີຍ ກໍໄດ້ມາພັກຜ່ອນກິນເຂົ້າກ່ອນ. ກັບເຂົ້າເຮົາກໍຄືນີ້ແຫຼະ ພານຮຽງເພິ່ນເອົາມາແຕ່ນາປົງພຸ້ນ. ດ່ານຮ້ອນເລີຍຕໍ່ໄປ. ນີ້ທຸກຄົນ ປີ້ງໄກ່ນາປົງເນາະ ຂາດບໍ່ໄດ້ກໍຄືນີ້ແຫຼະນີ້ ແຈ່ວບອງທຸກຄົນເອີຍ. ເຂົ້າໃໝ່ ຄັກ ກິນກັບເຂົ້າໃໝ່ນີ້ ແຈ່ວບອງ ບອງແຈ່ວ. ເຈົ້າຂອງກິນທ່ຽວກິນເຂົ້າຫຼາຍກວ່າໝູ່ ຢາກເຂົ້າກ່ອນໝູ່. ໂອ້ ກົບ 30 ກະດົງຕິ ເຫັນຢູ່ ໃສ ຢູ່ເຊນວນ. ກົບຫຍັງ? 30 ກະດົງ. 30 ກະດົງ. ໂອ້ ຍັງມີໄປນັ້ນອີກບໍ່? ກິນປີ້ງໄກ່ຢູ່ເທິງພູທຸກຄົນເອີຍ ປີ້ງໄກ່ນາປົງພຸ້ນເດ້ ມາແຕ່ນາປົງ. 30 ກະດົງ ມັນຕ້ອງກະດົງໄຟ ກະດົງບໍ່ດີ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ເດີນທາງຕໍ່ທຸກຄົນເອີຍ. ບາດນີ້ພຸ້ນແຫຼະ ຈຸດໝາຍປາຍທາງເຮົາກໍຄືຖຽງນານ້ອຍເຮົາພຸ້ນແຫຼະທຸກຄົນ ເພາະວ່າເຮົາ ຫຼັກໆແລ້ວເຮົາກໍຊິໄປຢາມກັບຫຼັກເຮົາຫັ້ນແຫຼະທຸກຄົນເນາະ ເພາະວ່າເຮົາບໍ່ໄດ້ມາຢາມເຫິງແຫຼະ ຢ້ານວ່າມັນຖືກນະ ມັນຖືກແລ້ວມັນຊິເນົ່າເສຍດາຍມັນທຸກຄົນເນາະ. ໄປ ບາດນີ້ໄປລຸ້ນກັນນຳທາງນີ້ແຫຼະ ວ່າຊິໝານຫຍັງແດ່ນຳທາງເນາະ. ເຮົາໄປນີ້ ເຮົາມີສິດໝານເດ້ທຸກຄົນ ເພາະວ່າເຮົາໄປຍາມແລງນີ້ ສັດມັນອອກຫຼາຍ ເນື້ອມັນອອກຫຼາຍນະ ບາງທີກໍໂຕເຫັນ ບາງທີກໍໂຕໜູເນາະ ໂຕນົກ ໂຕຫຍັງເນາະ. ໄປ ຕອນນີ້ເຮົາກໍມາຮອດເຄິ່ງທາງແລ້ວທຸກຄົນເອີຍ ບໍ່ພໍ້ຫຍັງຈັກນິດເລີຍເນາະ. ເມື່ອຍ ຍ່າງໆທຸກຄົນ ເພາະວ່າຊ່ວງນີ້ຫັ້ນ ຊາວບ້ານຄຳເຕີຍເພິ່ນກະແລ້ວເຂົ້າແລ້ວນ້ຳຫຼາຍຄົນແລ້ວເນາະ ເພິ່ນກະຂຶ້ນມາ ຂຶ້ນມານຳກະມີແຫຼະທຸກຄົນເອີຍເນາະ. ໜຶ່ງມາຄົນກະຄິດວ່າຄົນກະຂຶ້ນມາຫຼາຍນະ ກະເລີຍບໍ່ພໍ້ຫຍັງທຸກຄົນ ເພາະວ່າສັດມັນກະພາຍໄປເບິດເນາະ. ເອົາ ໄປລຸ້ນກັນຕໍ່. ຕອນນີ້ເຮົາກະກຳລັງຮອດຫ້ວຍໃຫຍ່ແລ້ວທຸກຄົນເອີຍ ຄືຫ້ວຍລະຫັງຫັ້ນແຫຼະ. ກະຖືວ່າເຮົາຮອດນີ້ກະໄດ້ເຄິ່ງໜ້ອຍໜຶ່ງເນາະ ກັບຖຽງນານ້ອຍເຮົານະ. ນ້ຳກະບໍ່ຫຼາຍທຸກຄົນ ເພາະວ່າຝົນກະຕົກແຮງເປັນບາງບ່ອນເນາະ. ໂອ້ ຫາງມາອີກຕົວໜຶ່ງ. ໂອ້ ເຢັນຂະໜາດທຸກຄົນເອີຍ ເຢັນ ເຢັນ ເຢັນ. ທີມງານເຮົາຂ້າມກ່ອນນະ ອຶບ. ຢ້ານແຕ່ເມີນດົມແຫຼະທຸກຄົນເອີຍ. ອຶບ ອຶບ. ກໍ ຄືເຮົາມານີ້ ເຮົາບໍ່ໄດ້ພັກຜ່ອນທຸກຄົນເດ້ ຂ້າມແລ້ວກໍໄປເລີຍ. ທີມງານເຮົາໄປກ່ອນ. ເມື່ອຍໆ ໂອ້ ທີມງານເຮົາກໍຍ່າງໄວຂະໜາດວ່າ ນາຍພານເລັ່ງເອົາ ເລັ່ງເອົາຍັງບໍ່ທັນ. ຫຼັງຈາກເຮົາແຍກອອກມາຈາກບ້ານຮຽງ ຈົນຊິຮອດຖຽງເລີຍທຸກຄົນ ບໍ່ພໍ້ຫຍັງເລີຍ. ຝົນມັນຕົກກໍມັນຊິບໍ່ພໍ້ທຸກຄົນ ເຮົາຟັງບໍ່ຄ່ອຍໄດ້ຍິນເນາະ ເມັດຝົນມັນດັງປອກແປກປອກແປກຢູ່ ຕາເຫັນຕາຫານກໍບໍ່ເຫັນທຸກຄົນເອີຍ. ສະແດງວ່າມັນບໍ່ອອກເນາະ ຝົນຕົກມື້ນີ້. ເອົາ ເຂົ້າໄປຖຽງກ່ອນ ຜ່ານຖຽງຮອດແລ້ວບໍ່ໄດ້ຖຽງ. ຮອດເຖິງເຕີບແລ້ວບໍ່ນີ້? ກຳລັງຮອດ ກຳລັງຮອດ. ໃສລະ ພໍ່ໃຫຍ່ມາຮອດແລ້ວບໍ່? ຍັງບໍ່ເຫັນ ຍັງ. ໂອ້ ວ່າລົດ ວ່າເພິ່ນມາກ່ອນ. ບໍ່ພໍ້ຫຍັງບໍ່? ຫຶ ມາຍັງໄງແລ້ວ ແຍກກັນ. ໄດ້ນົກຕົວໜຶ່ງ ໄດ້ນົກຕົວໜຶ່ງ. ໃສລະນົກ? ສອດໄປມືເດ້ ຕົວໃຫຍ່ເນາະ ຕົວໃຫຍ່. ອີກຕົວໜຶ່ງຫັ້ນ ເອົາແຕ່ຂົນ ນົກເຂົ້າຫູເນາະ ສະຈານເລີຍ. ບໍ່ຖືກກັບຫົວເພິ່ນຄັກໆແລ້ວເນາະ. ເຈົ້າກໍແນ່ເນາະເນາະ. ໂອ້ ໂອ້ ຂໍໃຫ້ຍິງບໍ່ຖືກຫຼອກ. ທີມງານນີ້ບໍ່ແມ່ນວ່າຊິຂັດແຕ່ໜ້າຕາໃດ ຝີມືກໍຕ້ອງມາກ່ອນ. ເອີ ນີ້ເພິ່ນຍິງນົກເຂົ້າໄດ້ທຸກຄົນເລີຍ. ນີ້ແຫຼະອາຫານເຮົາເນາະ. ນີ້ກໍຄືເຮົາມາຮອດທັບແລ້ວທຸກຄົນເອີຍ. ທີມງານເຮົາກຳລັງຟືນດັງໄຟ ຫຼົກຂົນນົກນະທຸກຄົນເນາະ. ຫຼົກຂົນນົກໄວ້ ແລ້ວກໍນອນ. ກໍຍັງບໍ່ທັນຮູ້ຢູ່ ຫົວໜ້າຍັງບໍ່ທັນມາເນາະ ຈັກຊິວາງແຜນກັນແນວໃດ. ໄຟກໍຊິມອດແລ້ວເດ້ ນຳວ່າເອີຍ. ເຮົາກໍງົມຢູ່ຫັ້ນ. ທີມງານເຮົາກ່ອນຊິພັກຜ່ອນນີ້ ກິນເຂົ້າກ່ອນເດ້ທຸກຄົນເອີຍ. ແມ່ນ ເພິ່ນຫິວເຂົ້າແຮງ. ກິນເຂົ້າ. ຫົວໜ້ານາຍພານນີ້ກໍຍັງຫິວເຂົ້າຄືກັນເນາະ. ໂອ້ ຫົວໜ້າຈອມພົນ. ກອງທັບມັນຕ້ອງເດີນດ້ວຍທ້ອງໄດ໋ ກອງທັບ. ວ່າຊິເປັນຈອມພົນ ມາເປັນຈອມໂພນ ເອົ້າ. ເຈົ້າບໍ່ພໍ້ຫຍັງບໍ່ມາ? ແປນ ບໍ່ຫຍັງ ພໍ່ໝິ່ນຕົວດຽວ ພໍ່ໝິ່ນຕົວດຽວ. ບໍ່ໄດ້ຍິງຊ້ຳເນາະ ຕາເສຍດາຍເນາະ. ຈັກກໍດີ ຂ້ອຍແວະໄປນຳເຈົ້າກໍຍັງດີ. ທາງລົດໄຖ ທາງເຂົາເຮັດແປນນີ້ ຂ້ອຍສັ່ງແຕ່ກີ້ປີກາຍບໍ່ມີແມງແອວອ່ອນ ປີນີ້ຊ້ຳມາຫຼາຍແທ້ ສອງໂຕຍ່າງມາ ແຕ່ລານຍົນມາ. ປັ່ນກິນເຂົ້າກ່ອນ ໜ້ອຍກະກະເພາະຖາມຫາເລີຍທຸກຄົນເລີຍ. ນີ້ ໂອ້ຍ ນອນບໍ່ໄດ້ຍາກແລ້ວນີ້ ໃສ່ກະແປະໂລດ ນອນອູ່ບໍ່ຄ່ອຍນອນ ນອນບໍ່ຄ່ອຍຫຼັບ. ຂ້ອຍຊິນອນຈັກ 2 ຊົ່ວໂມງ. ໄປ ເຮົາໄປ ເຂົາໄປ. ກຳລັງ 3 ທຸ່ມເຄິ່ງເລີຍເຂົາ. ເອີ 9 ໂມງ. ເຂົາກໍຈະຍາກເດ້ ເພິ່ນປາດ M100 ເຂົ້າໂຮງຢາ ນອນຕຽງວ່າປາດ M100 ປາດ M100 ແລ້ວກໍນອນ. ໂອ້ຍ ຍັງເຫິງກໍຊິນອນຫຼັບ. ຫຼັງເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກ່ອນທຸກຄົນເອີຍ. ລໍຕິດຕາມວິດີໂອໜ້ານະທຸກຄົນເນາະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.